ພໍດີບ່າວລີມາເປີດຊ່ອງເບິ່ງ ພີ່ນ້ອງເອີຍເນາະ ກໍເລີຍເຫັນອີເມວນີ້ ຫຼືວ່າຂໍ້ຄວາມສົ່ງມາຫາ ພີ່ນ້ອງເອີຍເນາະ. ຕ້ອງບອກເລີຍວ່າເປັນຂໍ້ຄວາມທີ່ຢູທູບເບີຫຼາຍຄົນບໍ່ຢາກເຫັນ ແລະກະອິນຟູທັງຫຼາຍບໍ່ຢາກເຫັນຂໍ້ຄວາມນີ້ ພີ່ນ້ອງເອີຍເນາະ. ເພິ່ນສົ່ງຈີເມວມາບອກ ຂໍ້ຄວາມນັ້ນກໍຄືຕົວນີ້ ເຮົາໄດ້ພິຈາລະນາແລ້ວວ່າ ເຮົາໄດ້ພິຈາລະນາແລ້ວວ່າຊ່ອງຂອງຄຸນໄມ່ມີສິດສ້າງລາຍໄດ້ອີກຕໍ່ໄປ. ລ່າສຸດໄປແລ້ວ ພີ່ນ້ອງເອີຍເນາະ ຊ່ອງບ່າວລີ ອີກຊ່ອງໜຶ່ງ ອີກຊ່ອງໜຶ່ງ. ໂອ້ ຊີວິດ ສົດໆຮ້ອນໆມື້ນີ້ເລີຍນະ ພີ່ນ້ອງເອີຍ. ເມື່ອຄືນນີ້ຍັງລົງຄລິບຢູ່. ດຽວເບິ່ງ ສົ່ງບອກທີມງານກ່ອນ. ລ່າສຸດ ພີ່ນ້ອງ ຊ່ອງບ່າວລີ ຊ່ອງທີສີ່ ຊ່ອງທີສີ່ ຊ່ອງທີສີ່ນີ້ຖືກປິດຮຽບຮ້ອຍ ພີ່ນ້ອງເອີຍເນາະ. ຕ້ອງບອກເລີຍວ່າເປັນຂໍ້ຄວາມອີ່ຫຍັງທີ່ບໍ່ຢາກເຫັນ ພີ່ນ້ອງເອີຍເນາະ ບໍ່ຢາກເຫັນອີ່ຫຼີ ຂໍ້ຄວາມນີ້. ໄປເດ້. ເວົ້າເປັນຕາຕົກໃຈແທ້ເນາະ. ມາຫຍັງນະ ປິດສ້າງລາຍໄດ້ອີກແລ້ວ. ກູທໍ້ເຫຼືອເກີນ. ໄປແລ້ວ ຊ່ອງທີສີ່ ຊ່ອງທີສີ່ ໄປອາດຫຼາດ ດຶງໄວ້ກໍບໍ່ຢູ່. ຊ່ອງໂຕນັ້ນຊະບໍ? ໂດຍ ໂດຍ ອາຈານ ໄປແລ້ວ ຮຽບຮ້ອຍແລ້ວ. ເປັນໄປຕາມຄາດການໄວ້ອີ່ຫຼີ ຮຽບຮ້ອຍ. ຊ່ອງທີສີ່ຖືກປິດ. ໂອ້ ເປັນອີກແລ້ວບໍອ້າຍ? ເມື່ອຍແທນເດ້ເນາະ. ຕ້ອງບອກວ່າ ບ່າວລີເອງເນຍ ໃນທີມງານເນາະ ນ້ຳຕາຊິໄຫຼມັນກໍບໍ່ໄຫຼ ພີ່ນ້ອງເນາະ. ໃນທີມງານນີ້ ບ່າວລີນີ້ໂດນໜັກສຸດກວ່າໝູ່ ເລື່ອງຊ່ອງຢູທູບຖືກປິດນີ້ ໜັກອີ່ຫຼີເດ້ ພີ່ນ້ອງເນາະ. ນ້ອງບ່າວຈິດກໍວ່າໜັກແລ້ວ ເລື່ອງຖືກປິດນີ້ ນ້ອງບ່າວຈິດສາມຊ່ອງ ບ່າວຈິດບ້ານໂຄກ ບ່າວຈິດອຸທຸມພອນເຮົານະ ສາມຊ່ອງເຕັມໆຖືກປິດ ແຕ່ບ່າວລີສີ່ຊ່ອງ ສີ່ຊ່ອງເຕັມໆ ພີ່ນ້ອງເອີຍເນາະ. ແບບວ່າຢູທູບ ວ່າຫຼິ້ນງານໜັກອີ່ຫຼີ ຫຼິ້ນງານບ່າວລີໜັກແຮງອີ່ຫຼີ ພີ່ນ້ອງເອີຍ. ປີນີ້ຖືວ່າສຸດໆ ບໍ່ຮູ້ແນວຊິເວົ້າ ພີ່ນ້ອງເອີຍເນາະ ສຸດຕິ່ງກະດິ່ງແມວເລີຍ. ທີ່ເທົ່າ ແອັດເຊັນເກົ່າບໍ່ອ້າຍ ຫຼືວ່າມັນຄົນລະແອັດເຊັນ ຄົນລະ ຊິໄດ້ເງິນບາດໃດກໍມີແຕ່ປິວໆເນາະ. ທີມງານກະ ທີມງານເຫັນກະຕົກໃຈນຳນະພີ່ນ້ອງ ອຶກກະທຶກນຶກນອງ. ກະເປັນຕາມບ່າວລີຄາດການໄວ້ເປະ ບໍ່ຜິດເລີຍ ພີ່ນ້ອງເອີຍເນາະ. ບໍ່ຈັກແນວວ່າເລີຍບາດນີ້ ພີ່ນ້ອງເອີຍເນາະ ສະອຶກສະອື້ນເລີຍບ່າວລີບາດນີ້ຫັ້ນນະ. ຂີ້ຄ້ານໂລດເຮົາ ໄດ້ແບບນີ້ລະ ເຮັດແນວໃດກໍບໍ່ວິດບໍ່ວ່າງຈັກເທື່ອ. ສູ້ໆ ສູ້ໆ. ທີມງານສົ່ງກຳລັງໃຈມາໃຫ້ລັວໆ ພີ່ນ້ອງເອີຍເນາະ. ເພາະວ່າແອັດເຊນໃໝ່ ຈີເມວໃໝ່ ຫຍັງໃໝ່ ຍັງຜິດຢູ່ນີ້ ສະແດງວ່າມັນຈື່ໃບໜ້າອີ່ຫຼີ ຊາຄິດວ່າໄດ໋. ສູ້ໆ ສູ້ໆ ວ່າເຫັນມິວແຈ້ງມາໄດ້ ຂີ້ແຕກຍ່ຽວເຮ່ຍໄປ. ໂຕເກົ່ານ້ອງ ໂຕເກົ່າ ແອັດເຊນເກົ່າ ໂຕມັນຜູກກັບໂຕຊ່ອງພໍ່ນ້ອງຢູລິໂຕໜຶ່ງຫັ້ນເດ້ ທີ່ມັນຖືກປິດໄປ ກະເປັນໄປຕາມຄາດການໄວ້ຫັ້ນແຫຼະ ກະວ່າເພິ່ນຕ້ອງປິດຢູ່ແລ້ວຫັ້ນນະ. ຊ່ອງອັນນັ້ນຄືຊິບໍ່ເປັນຫຍັງຕິ ຊ່ອງມັນອຸທອນກັບມານະ. ຟັງເບິ່ງອາຈານ ກະບໍ່ຮູ້ວ່າຈະໃດ ແຕ່ວ່າຕອນນີ້ກໍຍັງໂອເຄຢູ່. ໂດຍ ອ້າວ ພີ່ນ້ອງ ແຕ່ວ່າບ່າວລີກໍຍັງ ຖາມວ່າໂຊກຮ້າຍ ໜຶ່ງໃນຄວາມໂຊກຮ້າຍກໍຍັງມີຄວາມໂຊກດີ ກໍຖືວ່າຍັງມີຄວາມໂຊກດີປະປົນມາຢູ່ຕະຫຼອດ. ເນື່ອງຈາກຕອນນີ້ຫັ້ນ ຊ່ອງບ່າວລີຫັ້ນ ຊ່ອງຫຼັກ ຄືບ່າວລີຖ່າຍຢູ່ຕອນນີ້ ຊ່ອງຫຼັກກັບມາແລ້ວເນາະ ພີ່ນ້ອງເນາະ. ຊ່ອງຫຼັກນີ້ ຊ່ອງຫຼັກຂອງບ່າວລີ ບ່າວລີສາຍບຸນນີ້ ຊ່ອງນີ້ ຊ່ອງນີ້ ນີ້ ທີ່ບ່າວລີຖ່າຍຢູ່ຕອນນີ້ແຫຼະ ບ່າວລີສາຍບຸນ ບ່າວລີສາຍບຸນຊື່ໆເນາະ. ຄົນຕິດຕາມ 320,000 ປາຍໆ. ຄືຕອນນີ້ຫັ້ນ ບ່າວລີເຫຼືອຢູ່ຊ່ອງດຽວບາດນີ້ເນາະ. ແຕ່ກ່ອນຫັ້ນ ຊ່ອງນີ້ຖືກປິດ ຊ່ອງນີ້ ຊ່ອງນີ້ຊ່ອງແລກເລີຍນີ້ ຊ່ອງນີ້ຖືກປິດ ຊ່ອງນີ້ຫັ້ນຖືກປິດ ຊ່ອງບ່າວລີສາຍບຸນນີ້. ຕໍ່ມາອີກ ຊ່ອງທີສອງ ຊ່ອງທີສາມຖືກປິດ. ຕໍ່ມາຊ່ອງທີສີ່ນີ້ ບ່າວລີສາຍບຸນ V2 ຖືກປິດ. ແຕ່ວ່າດີໂຕນີ້ມັນກັບຂຶ້ນມາ ມັນຄົບຮອບ 90 ວັນແລ້ວ ມັນກັບຂຶ້ນມາໄດ້ອີກລອບໜຶ່ງ. ກໍຖືວ່າໃນຄວາມໂຊກຮ້າຍກໍຍັງມີຄວາມໂຊກດີ ຄືບ່າວລີ ຊ່ອງໂຕນີ້ກັບມາແລ້ວ ແລ້ວໂຕນີ້ຖືກປິດໄປຫັ້ນນະ. ກໍຕອນນີ້ບ່າວລີຍັງເຫຼືອຢູ່ຊ່ອງດຽວບາດນີ້ ຍັງເຫຼືອຢູ່ຊ່ອງບ່າວລີສາຍບຸນນີ້ເນາະ. ກະຍັງບໍ່ໄດ້ວ່າຖືກປິດພ້ອມກັນບາດດຽວຫັ້ນນະ ເພິ່ນກະແບບວ່າຍັງ ຄ້າຍໆກັບຍັງບຸນມີດຶງໄວ້ຢູ່ ແບບຊ່ອງໂຕໜຶ່ງປິດແລ້ວໂຕໜຶ່ງຄືນມາຊີ້ນະ ພີ່ນ້ອງເອີຍເນາະ. ຄືຊ່ອງບ່າວລີມີທັງເບິດສີ່ຊ່ອງ ຊ່ອງບ່າວລີສາຍບຸນ ບ່າວລີສະພານບຸນ Channel ພໍ່ນ້ອງຢູລິ ແລ້ວກະບ່າວລີສາຍບຸນ V2 ສີ່ຊ່ອງ. ຕອນນີ້ຫັ້ນ ຊ່ອງທີ່ຖືກປິດໄປຫັ້ນມີຢູ່ຊ່ອງບ່າວລີສະພານບຸນ Channel ຖືກປິດ, ຊ່ອງພໍ່ນ້ອງຢູລິ Channel ຖືກປິດ, ຊ່ອງບ່າວລີສາຍບຸນ V2 ຖືກປິດ, ເຫຼືອຢູ່ຊ່ອງບ່າວລີສາຍບຸນ. ບັດນີ້ຄັນຊິເວົ້າແບບງ່າຍໆ ສັ້ນໆ ກະເຫຼືອຢູ່ຊ່ອງດຽວເນາະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ກໍຍັງໂຊກດີວ່າ ຄືບ່າວລີເວົ້າຫັ້ນແຫຼະ ຊ່ອງໜຶ່ງໄປ ຊ່ອງໜຶ່ງຍັງຊີ້ນະ ຊ່ອງໜຶ່ງຟື້ນ ແລະ ຊ່ອງໜຶ່ງດັບ ເໝືອນເພິ່ນປ່ຽນຊ່ວງກັນຫັ້ນນະ. ມັນກະບໍ່ຈັກແນວຊິເວົ້າອີ່ຫຼີເດ້ພີ່ນ້ອງ ບ່າວລີກະສຸດໆເລີຍ. ແຕ່ກໍວ່າຍັງໄຄ ຖ້າວ່າຍັງມີຊ່ອງທາງໃຫ້ເຮົາໄດ້ລົງຫັ້ນນະ ພີ່ນ້ອງເອີຍເນາະ. ໄລ່ປິດເບິດເລີຍນີ້ເນາະເຮີ້ຍເນາະ. ໂອ້ ຕຽມໂຕເດີ ຕຽມໂຕ ໃຜບໍ່ທັນຖືກນະ. ຄືຊ່ອງບ່າວລີນີ້ເປັນຊ່ອງຫຼັກ ບໍ່ແມ່ນ ຂໍອະໄພ ຊ່ອງທີ່ມັນຖືກປິດໄປນີ້ ກະບ່າວລີເຄີຍເວົ້າໄປໃນຄລິບກ່ອນໆ ຄືຊ່ອງນີ້ ຊ່ອງໂຕນີ້ ຊ່ອງໂຕນີ້ນະ ຊ່ອງໂຕນີ້ເລີຍ. ຊ່ອງບ່າວລີສາຍບຸນ V2 ນີ້ ຊ່ອງເນີ້ຍ ຊ່ອງບ່າວລີສາຍບຸນ V2 ນີ້ ຄົນຕິດຕາມ 22,000 ປາຍໆ. ມັນໄປຜູກກັບຊ່ອງພໍ່ນ້ອງຢູລິ Channel ໄປຜູກໃນ AdSense ດຽວກັນ ໝ່ອງຮັບເງິນຫັ້ນນະ ໝ່ອງຮັບເງິນຄ່າໂຄສະນາຈາກ YouTube ຫັ້ນນະ ໝ່ອງດຽວກັນ ແລ້ວມັນໄປຜູກຢູ່ນຳກັນ. ແລະ ຊ່ອງພໍ່ນ້ອງຢູລິນະ ຖືກປິດໄປກ່ອນແລ້ວປະມານເກືອບໆເດືອນ ປະມານເກືອບເດືອນ ແລ້ວກະມາ ອັນນ່າ ມາປຶບມານີ້ປະມານ ເບິ່ງກັນເດີ ຕອນນັ້ນຖືກປິດໄປວັນທີ 18 ຊ່ອງຕອນນັ້ນຖືກປິດໄປ. ກະບ່າວລີກະຄາດການວ່າເພິ່ນຕ້ອງປິດ ເພາະວ່າມັນຜູກໃນ AdSense ດຽວກັນຫັ້ນນະ ເພາະວ່າມັນເຄີຍມີຊ່ອງໜຶ່ງບ່າວລີຜູກກັນນະ ມັນປິດໄປນຳກັນ ແຕ່ວ່າເພິ່ນບໍ່ໄດ້ປິດພ້ອມກັນນະພີ່ນ້ອງເອີຍ. ເພິ່ນຊິໃຫ້ໄລຍະເວລານີ້ຫ່າງກັນຢູ່ປະມານ 20 ປາຍວັນເປະໆເລີຍ 20 ປາຍມື້ທີ່ເພິ່ນຈະໄລ່ປິດຊ່ອງສຳລອງຫັ້ນນະ. ກໍສະຫຼຸບແລ້ວກໍຊ່ອງບ່າວລີໃຫ້ມັນຜູກກັນ ບ່າວລີຄາດການ ແລ້ວກໍທຳໃຈໄວ້ຢູ່ແລ້ວວ່າເພິ່ນຕ້ອງຖືກປິດຫັ້ນນະ ເພາະວ່າເຮົາຮູ້ຢູ່ແລ້ວ ເຄີຍຜ່ານມາໂຕໜຶ່ງຫັ້ນມັນຖືກປິດແຫຼະ ແລະມັນມີອີກຊ່ອງໜຶ່ງຖືກປິດແລ້ວມັນຜູກກັນ ເຮົາກໍຄິດວ່າມັນຕ້ອງປິດນຳກັນຢູ່ແລ້ວ ກໍປິດອີ່ຫຼີ ແຕ່ວ່າເພິ່ນກໍບໍ່ໄດ້ວ່າປິດປຶບປັບມື້ສອງມື້ບໍ່ ເພິ່ນໄລ່ຕວດສອບນີ້ປະມານ 20 ປາຍມື້ ເພິ່ນຈະມາໄລ່ປິດເຮົາ ໄລຍະເວລາ 20 ປາຍມື້ ກ່ອນຊ່ອງນັ້ນຖືກປິດນະ ກໍລົງຄລິບມີລາຍໄດ້ຫຍັງປົກກະຕິນະພີ່ນ້ອງ ແຕ່ວ່າຜ່ານມາເກືອບໆເດືອນມັນກໍປິດໄປແລ້ວ ແຕ່ວ່າກໍຍັງໂຊກດີ ບ່າວລີກໍຍັງມີອີກຊ່ອງໜຶ່ງ ຄືຊ່ອງນີ້ແຫຼະ ຊ່ອງທີ່ຖ່າຍຢູ່ ກັບມາໄດ້ປົກກະຕິແລ້ວ ກໍຍັງວ່າໂຊກດີແດ່ຫັ້ນນະພີ່ນ້ອງເອີຍ ກໍເລີຍ ໂອ້ ບໍ່ຢາກ ຂໍໂທດດ້ວຍ ໂປຣດຊ່ວຍພູດອີກຄັ້ງ. ບໍ່ຢາກບັນຍາຍວ່າມັນເກີດຫຍັງຂຶ້ນກັບ YouTube ນະ ຊຸມື້ນີ້ແບບວ່າ ໜັກ ໜັກແຮງ ໜັກແຮງ ພີ່ນ້ອງເອີຍເນາະ ກຳລັງຂຶ້ນ ກະບ່າວລີເອງກະຖືວ່າເປັນຄົນໜຶ່ງທີ່ເປັນຢູທູບເບີ ແລ້ວກະຖ່າຍຄລິບຖ່າຍທຳນີ້ຄ່ອນຂ້າງຫຼວງຫຼາຍ ຄລິບນີ້ຫຼາຍລົດຊາດ ກ່ຽວກັບການຊ່ວຍເຫຼືອນີ້ແຫຼະ ແລ້ວກະບ່າວລີນະເປັນຄົນໂດນກ່ອນໝູ່ ໂດນກ່ອນໝູ່ກ່ອນພວກເລີຍໃນທີມງານນີ້ ກ່ຽວກັບຊ່ອງຖືກປິດການສ້າງລາຍໄດ້ນີ້ ບ່າວລີຖືກກ່ອນ ແລ້ວຕໍ່ມາເປັນໃຜເດ້ ເບິ່ງກ່ອນເດີ ຕໍ່ມາເປັນອ້າຍຕຽງບໍ ແມ່ນ ຕໍ່ມາເປັນອ້າຍຕຽງ ແລ້ວກະຕໍ່ມາເປັນບ່າວແກ້ວ ບ່າວຈິດ ບ່າວອີ່ຫຍັງຕ່າງໆ ຖືກປິດຕາມໆກັນມາ ບ່າວຈິດນີ້ກໍໜັກສາມຊ່ອງ ບ່າວຕຽງນີ້ກໍສອງຊ່ອງ ພີ່ນ້ອງເອີຍ ແລ້ວກະໃຜອີກລະທີ່ຖືກ ບ່າວແກ້ວນີ້ກໍສອງຊ່ອງແລ້ວນີ້ ບ່າວແກ້ວນີ້ ບ່າວແກ້ວ ບໍ່ຮູ້ພີ່ນ້ອງຈັກບໍ່ ບ່າວແກ້ວທີ່ບ່າວລີໄປນຳ ທີ່ເພິ່ນໄປນຳບ່າວລີຢູ່ໃນຫຼາຍເດືອນກ່ອນໆ ທີ່ເພິ່ນໄປຖ່າຍນ້ອງສາຍຟ້າອີ່ຫຍັງຕ່າງໆຫັ້ນນະ ລ່າສຸດມື້ກ່ອນນະ ເພິ່ນໂທມາຫາບ່າວລີ ບອກວ່າຊ່ອງຖືກປິດແລ້ວບ່າວລີເອີຍ ວ່າຊັ້ນ ກໍໄຫ້ນ້ຳຕາໄຫຼຫັ້ນນະ ແລ້ວກະຊ່ອງອ້າຍຕຽງກໍຖືກໄປສອງຊ່ອງ ແລ້ວກະຊ່ອງນ້ອງບ່າວຈິດກໍໂດນໄປສາມຊ່ອງ ລ່າສຸດນີ້ເຫັນນ້ອງເພິ່ນຕັ້ງຊ່ອງໃໝ່ ນ້ອງບ່າວຈິດຫັ້ນນະ ກໍບໍ່ຮູ້ວ່າເກີດຫຍັງຂຶ້ນກັບ YouTube ເພິ່ນໄລ່ແບບວ່າອຸດຕະລຸດເລີຍນະ ມີແຕ່ແນະນຳພີ່ນ້ອງທີ່ໃຜມີຊ່ອງຢູ່ ຫ້າມຜູກໃນເຄື່ອງດຽວກັນ ເປັນຕັ້ງຄົນລະເຄື່ອງ ຕັ້ງຄົນລະ Gmail ຕັ້ງຄົນລະ AdSense ນີ້ ຕັ້ງໄປແບບຄົນລະຢ່າງເລີຍນະ ບໍ່ໃຫ້ຕັ້ງ AdSense ດຽວກັນ ແລ້ວກະໃຫ້ໃຊ້ອິນເຕີເນັດຄົນລະອິນເຕີເນັດເລີຍເນາະ ພີ່ນ້ອງເອີຍ ແຕ່ວ່າບ່າວລີມັນຜູກກັນມາດົນແລ້ວນະ ມັນ ບໍ່ ຈິງໆ ບ່າວລີກໍລົບອອກແລ້ວເດ້ ລົບອອກຈາກຄົນລະເຄື່ອງແລ້ວ ແຕ່ວ່າມັນເຄີຍຜູກກັນ ແລ້ວເພິ່ນກໍຕີໄປແບບວ່າ ຕີໄປວ່າເຮົາເປັນຄົນຄົນດຽວກັນ ໃຊ້ອີເມວອັນດຽວກັນ ມັນກໍເລີຍວ່າ ໂອເຄ ຮຽບຮ້ອຍ ບໍ່ເຫຼືອ ນີ້ກະນ້ອງໆ ຈະເຊື່ອມ AdSense ກັນບໍ່ອ້າຍ? ໃຄແຕ່ຍັງເຫຼືອຊ່ອງໃຫຍ່ເນາະ ໃຄແຕ່ບໍ່ເອົາໄປກ່ອນ ສູ້ໆ ພີ່ຊາຍ ສູ້ໆ ແຕ່ເງິນມັນຊິອອກໃຫ້ຢູ່ບໍ່ຊະອ້າຍເດືອນນີ້? ນັ້ນນະ ຄືວ່າຫາວັນທີ 10 ປາຍນະ ທີ່ຊ່ອງລາວປິດ V2 ນີ້ນັ້ນ ມັນຍັງເປັນຜູກກັນກັບອັນນັ້ນຊ່ອງພໍ່ນ້ອງຢູລິຢູ່ ລາວເວົ້ານະນີ້ນະ ຍັງອັນຜູກກັບພໍ່ຊ່ອງນ້ອງຢູລິຢູ່ ແຕ່ວ່າແປກຫັ້ນນະ ມັນຊ່ອງເຮົາວິດໂທດແຫຼະ ວິດໂທດ ເຮົາພົ້ນໂທດແຫຼະ ມັນຫຍັງມັນຄືຍັງໂດນຢູ່ຊີ້ນະ. ແມ່ນໆ ອ້າຍກະທຳໃຈໄວ້ຢູ່ແລ້ວ ຊ່ອງນີ້ນະ ວ່າມັນຊິໂດນຫັ້ນນະ ເພາະວ່າຮູ້ມັນເຄີຍມີຊ່ອງກ່ອນແລ້ວມັນໂດນຫັ້ນນະ ກະທຳໃຈໄວ້ແຕ່ດົນແລ້ວແຫຼະ ມັນຜູກກັນເດ້ ນ້ອງມັນກະສົ່ງກຳລັງໃຈມາໃຫ້ພີ່ນ້ອງ ຫຼາຍຄົນລັວໆ ກະບໍ່ເປັນຫຍັງພີ່ນ້ອງ ຄືບ່າວລີເວົ້າຫັ້ນແຫຼະ ເຮົາລົ້ມແລ້ວກະລຸກໃໝ່ ແຕ່ວ່າກະຍັງດີ ເພາະວ່າມັນມີອີກຊ່ອງໜຶ່ງທີ່ເຮົາຍັງໃຊ້ງານໄດ້ຢູ່ ແລ້ວກະມີແຕ່ໃຊ້ຊ່ອງນີ້ແຫຼະໄປ ຖ້າມື້ວັນດີຄືນດີຊ່ອງນີ້ກັບມາປິດອີກ ກະອາດຈະກັບມາໃຊ້ຊ່ອງໃໝ່ບໍ່ ຫຼືຊ່ອງໃດກໍບໍ່ຮູ້ອີກແຫຼະ ຊ່ອງນີ້ກໍຫາກໍຟື້ນໄດ້ປະມານອາທິດປາຍໆ ຊ່ອງບ່າວລີສາຍບຸນນີ້ ກໍໄດ້ ບ່າວລີຫາກໍລົງຄລິບໄປໄດ້ບໍ່ໄດ້ດົນໃດນີ້ນະ 8 ມື້ທີ່ຜ່ານມານີ້ ບ່າວລີລົງຄລິບນ້ອງບີ້ກັບນ້ອງໂບນີ້ແຫຼະ ຊ່ອງນີ້ແຫຼະ ຊ່ອງທີ່ຖ່າຍຢູ່ນີ້ 8 ວັນ 9 ວັນ 8 ວັນທີ່ຜ່ານມາ ແລ້ວກໍລົງຄລິບ ປະມານ 10 ປາຍຄລິບນີ້ບໍ່ 20 ຄລິບບໍ່ ຍັງຊິໄດ້ກະປະມານນີ້ແຫຼະພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍ ແຕ່ວ່າເທົ່າທີ່ຜ່ານມາຫັ້ນກະ ລາຍໄດ້ທີ່ເຮົາສັ່ງສົມມາ ທີ່ເຮົາເຄີຍເຮັດມານັ້ນກະ ເພິ່ນກະຈ່າຍໃຫ້ຕາມປົກກະຕິຢູ່ ຢູທູບນະ ເພິ່ນກະບໍ່ໄດ້ໂກງອີ່ຫຍັງເຮົານະ ກະໄດ້ຢູ່ຕາມປົກກະຕິພີ່ນ້ອງເອີຍເນາະ. ກະຫຼາຍຄົນກະ ຂໍອະໄພ ຫຼາຍຄົນກະເປັນຫ່ວງວ່າຢ້ານລາຍໄດ້ທີ່ເຮົາສັ່ງສົມມາ ແຕ່ມັນຍັງບໍ່ທັນປິດລາຍໄດ້ອີ່ຫຍັງຕ່າງໆນະ ມັນຊິໄດ້ບໍ່ຫັ້ນນະ ກະໄດ້ຢູ່ ໂຕນີ້ບໍ່ມີບັນຫາ. ເທົ່າທີ່ເບົາລີເຄີຍຖືກປິດມາສອງເທື່ອລະ ກະເພິ່ນກະໂອນໃຫ້ ເງິນທີ່ເຮົາເຄີຍສະສົມໄວ້ຫັ້ນນະ ຄ່າໂຄສະນາເຮົານະ ແຄ່ເຮົາເຮັດງານເພິ່ນກະຈ່າຍເງິນຫັ້ນນະພີ່ນ້ອງເອີຍ. ເຖິງຊ່ອງຖືກປິດກະຢ່າ ເພິ່ນກະຈ່າຍຢູ່ ເພິ່ນກະຈ່າຍໃຫ້ຕາມປົກກະຕິຫັ້ນແຫຼະ. ແຄ່ວ່ານັບຈາກມື້ທີ່ຊ່ອງເຮົາຖືກປິດການສ້າງລາຍໄດ້ນະ ເຮົາຊິບໍ່ມີລາຍໄດ້ຕໍ່ໄປໃນຊ່ອງນັ້ນຫັ້ນນະ ມີແຕ່ຄັນເຮົາຊິໄດ້ກະຕັ້ງຊ່ອງໃໝ່ ຕັ້ງຊ່ອງໃໝ່ພີ່ນ້ອງເອີຍເນາະ. ກະລະຫວ່າງຄ່າໂຄສະນາ ລະຫວ່າງກ່ອນມັນຊິປິດນະ ກະກ່ອນວິດີໂອທີ່ມັນຫຼິ້ນ ທີ່ມັນໂຊຢູ່ ທີ່ວ່າຍອດວິວຂຶ້ນນະ ແລ້ວກະໂຄສະນາມັນຍັງມີຢູ່ຫັ້ນກະ ຂໍໂທດດ້ວຍ ฉันทำแบบนั้น ແລ້ວກະຫຼັງຈາກມັນຖືກປິດແລ້ວ ກະຕື່ນມາມື້ໃໝ່ເພິ່ນກະຍັງຄິດໃຫ້ຢູ່ໄດ໋ເງິນຫັ້ນນະພີ່ນ້ອງ. ອາດຈະຍັງຄິດມື້ໜຶ່ງ ແຕ່ວ່າປຶບຈັ່ງຫັ້ນນະບໍ່ໄດ້ລະ ບໍ່ຄິດລະ ເພາະວ່າມັນບໍ່ມີໂຄສະນາເຂົ້າແລ້ວເດ້ພີ່ນ້ອງ. ກະປະມານນັ້ນແຫຼະ ບໍ່ມີຫຍັງຫຼາຍ ກະມີແຕ່ພີ່ນ້ອງທີ່ເປັນຢູທູບເບີ ເປັນອິນຟູ ຫຼາຍຄົນກະໃຫ້ລະມັດລະວັງຂຶ້ນເນາະ ທີ່ຍັງບໍ່ທັນໂດນກະລະວັງ. ເບົາລີນີ້ພໍ້ມາແລ້ວຈົນມຶນຊາໄປແລ້ວ ກ່ຽວກັບຊ່ອງຖືກປິດນີ້ພີ່ນ້ອງເນາະ. ແຕ່ກະວ່າຍັງແບບວ່າຍັງທຳໃຈໄດ້ແດ່ ຍ້ອນວ່າມັນມີຊ່ອງໜຶ່ງຢູ່ ຖ້າໄປເບິດເລີຍນີ້ ໂອ້ຍ ພີ່ນ້ອງເອີຍເນາະ ຈັກຊິມາເປັນໃນຮູບແບບໃດແລ້ວນີ້ ຈັກຊິແບບໃດ ຈັກຊິເປັນແນວໃດນີ້. ເອົ້າ ພີ່ນ້ອງ ກະມັນຊິເວົ້າບໍ່ຈັກແນວໃດລະ ວົກໄປວົນມາແລ້ວ ບາດນີ້ກະເວົ້າອີ່ຫຼີລະພີ່ນ້ອງ ມັນສະລຶມສະລື ຄືຊິດີກະບໍ່ດີ ຄືຊິເປັນຈັ່ງໃດກະຈັກແນວໃດຢູ່ຫັ້ນນະ ເມື່ອຍ. ເອົາໄວ້ ລືມບອກໄປແລ້ວວ່າຕອນນີ້ຢູ່ໃສ. ເບົາລີພາແມ່ມາຟອກໄຕເດີພີ່ນ້ອງເດີ ພາແມ່ມາຟອກໄຕຢູ່ໂຮງພະຍາບານນີ້ແຫຼະ ມຸກອິນເຕີ ມຸກອິນເຕີເນຊັນແນວຄືເກົ່າ. ມື້ນີ້ປ່ຽນເວນກັບບ່າວຕຽງ ໃຫ້ບ່າວຕຽງ ບ່າວຕຽງເພິ່ນຕິດທຸລະ ເພິ່ນຊິໄປວຽກແດ່ຈັກໜ້ອຍ ແລ້ວກະເບົາລີມາແທນ. ມື້ນີ້ກະພາຕູ້ແມ່ມາ ອັນນ່າ ຟອກໄຕ ເພິ່ນຂຶ້ນໄປຟອກໄຕແລ້ວ ເບົາລີເອົາລົດມາຈອດ ແລ້ວກະເລີຍມາອັດຄລິບແຈ້ງພີ່ແຈ້ງນ້ອງເນາະພີ່ນ້ອງເນາະ ເລື່ອງຊ່ອງເບົາລີພີ່ນ້ອງເອີຍ. ກະມີແຕ່ແນວນັ້ນແຫຼະ ພີ່ນ້ອງທີ່ຈະຕິດຕາມເບົາລີ ຕອນນີ້ກະມີແຕ່ຕິດຕາມໃນຊ່ອງເບົາລີສາຍບຸນນີ້ ແລ້ວກະຊ່ອງ ຖ້າຈະຕິດຕາມໃນແຟນເພຈກະແມ່ນໂຕນີ້ ແຟນເພຈເບົາລີເດີພີ່ນ້ອງເດີ ເປັນຫຼັກນີ້ ເບົາລີສາຍບຸນແຟນເພຈ ຄົນຕິດຕາມ 330,000 ປາຍໆນີ້ແຫຼະ ເບົາລີສາຍບຸນແຟນເພຈເນາະພີ່ນ້ອງເນາະ. ຄລິບຢູ່ໃນຄລິບນີ້ ຫຼືວ່າສ່ວນໂຕ ຊິສົ່ງມາຫາເບົາລີສ່ວນໂຕກະສົ່ງມາເຟສນີ້ກະໄດ້ນີ້ ເບົາລີສາຍບຸນນີ້ ຄົນຕິດຕາມ 7,000 ອັນນີ້ເປັນອັນນ່າ ເຟສບຸກສ່ວນໂຕເບົາລີ ສົ່ງມາຫາໂຕນີ້ກະໄດ້ເນາະພີ່ນ້ອງເນາະ. ກະມີແຕ່ຫຼາຍຄົນກະໃຫ້ລະມັດລະວັງເລື່ອງການຖ່າຍຄລິບ ເຮົາກະລະວັງເຂັ້ມງວດຂຶ້ນ ກະຂອບໃຈທີ່ພີ່ນ້ອງຕິດຕາມ ແລ້ວກະໃຫ້ຄຳແນະນຳຕ່າງໆ. ເຮົາເຂັ້ມຂຸ້ນຂຶ້ນເລື່ອງເດັກ ເລື່ອງເດັກເຂັ້ມຂຸ້ນຂຶ້ນ ແຕ່ວ່າຊິເຂັ້ມຂຸ້ນໄດ້ສ່ຳໃດກະບໍ່ໝັ້ນໃຈວ່າ AI ເພິ່ນຊິເຂັ້ມຂຸ້ນນຳເຮົາບໍ່. ແຕ່ວ່າສ່ວນໂຕເຮົາກະວ່າເຮົາເຂັ້ມຂຸ້ນເຕີບຢູ່ ເຮົາລະມັດລະວັງຫຼາຍຂຶ້ນຈາກແຕ່ເກົ່າຫຼາຍຫັ້ນນະ. ເລື່ອງການຖ່າຍຄລິບ ຖ່າຍທຳຕ່າງໆ ພີ່ນ້ອງ ການຊ່ວຍເຫຼືອຕ່າງໆນີ້ກະມັນມີບັນຫາອຸປະສັກນັ້ນນີ້ແຫຼະ ເຮົາຊິຖ່າຍສະຫຼວດສະຫຼຽດໄປກະບໍ່ໄດ້ ພີ່ນ້ອງເອີຍເນາະ. ແຕ່ວ່າບາງທີມັນກະຈຳເປັນ ຄືຮູ້ຢູ່ວ່າມັນຢູ່ໃນລະຫວ່າງການສ່ຽງ ມັນຢູ່ໃນຄວາມສ່ຽງ ແຕ່ວ່າມັນຄລິບບາງຄລິບ ເຄສບາງເຄສ ເຮົາເຫັນແລ້ວກະເຮົາອົດສົງສານເຄສນັ້ນບໍ່ໄດ້ ກະຈຳເປັນຕ້ອງໄດ້ຖ່າຍນະ ຢູ່ໃນຄວາມສ່ຽງ. ບາງທີກະຮູ້ຢູ່ວ່າເປັນເດັກເປັນອີ່ຫຍັງຕ່າງໆ ແຕ່ວ່າເຮົາກະຖ່າຍ ຍ້ອນວ່າຢາກຊ່ອຍຢາກອີ່ຫຍັງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ກະນັ້ນແຫຼະ ພີ່ນ້ອງເອີຍ ບໍ່ມີຫຍັງຫຼາຍ ມີແຕ່ມາແຈ້ງພີ່ແຈ້ງນ້ອງ ຖືວ່າເປັນຂ່າວຮ້າຍ ບ່າວລີຖືກປິດຊ່ອງອີກແລ້ວຊ່ອງໜຶ່ງເນາະ ພີ່ນ້ອງເນາະ. ຄືຊ່ອງບ່າວລີສາຍບຸນ V2 ຕອນນີ້ຫັ້ນຖືກພັກໄປຢູ່ສາມຊ່ອງ ເຫຼືອຊ່ອງດຽວເນາະ ພີ່ນ້ອງເນາະ. ເບິ່ງ ບ່າວລີຊິໃຫ້ເບິ່ງນຳກັນຈະໆເລີຍ ນີ້ນະ ພີ່ນ້ອງນຶກພາບບໍ່ອອກ. ນີ້ເບິ່ງເດີ ຊ່ອງດັ້ງເດີມບ່າວລີນະມີຢູ່ຊ່ອງນີ້ ຊ່ອງນີ້ນີ້ໃຊ້ງານໄດ້ປົກກະຕິ ຕອນນີ້ເຫຼືອຊ່ອງດຽວນີ້ແຫຼະນີ້ ບ່າວລີສາຍບຸນ. ໂອເຄ ຊ່ອງແຕ່ກ່ອນອີ່ຫຼີຕໍ່ມານັ້ນເປັນຊ່ອງນີ້ ນີ້ ຊ່ອງບ່າວລີສະພານບຸນ Channel ເປັນຊ່ອງສຳລອງ ຄົນຕິດຕາມຊິຮອດແສນແລ້ວຕອນນີ້ກະ ຊ່ອງນີ້ກະຖືກປິດ ແຕ່ວ່າກະໃກ້ຊິກັບມາແລ້ວ ໃກ້ຊິຮອດຄົບກຳນົດແລ້ວ. ແລ້ວກະຕໍ່ມາເປັນຊ່ອງນີ້ ບ່າວລີຕັ້ງຂຶ້ນມາໃນນີ້ ນີ້ເປັນຊ່ອງນີ້ ນີ້ ພໍ່ນ້ອງຢູລິ ພໍ່ນ້ອງຢູລິ Channel ອັນນີ້ກະຖືກປິດໄດ໋ພີ່ນ້ອງເອີຍເນາະ ຖືກປິດຢູ່ ຄົນຕິດຕາມ 26,000 ແລ້ວ. ຕໍ່ມາລ່າສຸດທີ່ຖືກປິດນີ້ເປັນຊ່ອງນີ້ ບ່າວລີສາຍບຸນ V2 ເນາະພີ່ນ້ອງເນາະ. ບ່າວລີມີທັງເບິດສີ່ຊ່ອງ ຈິງໆນະຊິບໍ່ໄດ້ຕັ້ງຫຼາຍປານນີ້ດອກ. ບ່າວລີກໍມີສອງຊ່ອງຫຼັກໆ ແຕ່ກ່ອນ ມີຊ່ອງບ່າວລີສາຍບຸນ ມີຊ່ອງບ່າວລີສະພານບຸນ Channel ພີ່ນ້ອງທີ່ຕິດຕາມບ່າວລີມາແຕ່ຕົ້ນຊິຮູ້ຈັກ. ແຕ່ວ່າບັດນີ້ລະຊ່ອງເຮົາຖືກປິດ ເຮົາກໍສ້າງຂຶ້ນມາ ສ້າງຂຶ້ນມາເພື່ອແທນຊ່ອງທີ່ມັນຖືກປິດໄປນີ້ແຫຼະ. ແລ້ວບັດນີ້ລະກະ ມັນກະເປັນສີ່ຊ່ອງ ແລ້ວກະຖືກພັກໄປຢູ່ສາມຊ່ອງ ເຫຼືອຊ່ອງດຽວຫັ້ນນະ. ມັນກະຖືວ່າເປັນການປ່ຽນເວນກັນກະວ່າໄດ້ ຊ່ອງນີ້ປິດ ຊ່ອງນີ້ເປີດ ຊ່ອງນີ້ປິດ ຊ່ອງນີ້ເປີດ ເຮົາກໍບໍ່ຮູ້ຊິວ່າຈັ່ງໃດ. ແຕ່ກໍຍັງດີວ່າພີ່ນ້ອງເພິ່ນກໍໃຫ້ກຳລັງໃຈຫຼາຍ ເຮົາຕັ້ງຊ່ອງໃໝ່ອີ່ຫຍັງຕ່າງໆ ເພິ່ນກໍສົ່ງຂອງຂວັນ ສົ່ງກຳລັງໃຈມາໃຫ້ຫຼາຍເນາະພີ່ນ້ອງເນາະ. ມີແຕ່ຊ່ອງບ່າວລີກໍ ຖ້າຈະທຽບກັບຊ່ອງອ້າຍຕຽງ ມັນກໍຄົນລະເລື່ອງເລີຍນະ. ເພາະວ່າຊ່ອງອ້າຍຕຽງກໍແຮງໜັກ ຄົນຕິດຕາມຊິຮອດລ້ານຊັບແຫຼະ ແຕ່ວ່າກໍຖືກປິດບໍ່ລອດຄືກັນ ຊ່ອງລາວກໍໄດ້. ແຕ່ວ່າຊ່ອງບ່າວລີກໍຕອນນີ້ກໍ 20,000 ປາຍ ກໍຖືວ່າກະຈິດດຽວ ຖ້າທຽບກັບຊ່ອງລາວຫັ້ນນະ. ແຕ່ຍັງດີວ່າຊ່ອງນີ້ກັບມາໄດ້ແລ້ວນະພີ່ນ້ອງເນາະ. ກໍນັ້ນແຫຼະ ບໍ່ມີຫຍັງຫຼາຍ ກໍມີແຕ່ມາແຈ້ງພີ່ແຈ້ງນ້ອງປະມານນີ້ເດີພີ່ນ້ອງເດີ. ທາງຊ່ອງບ່າວລີໄປແລ້ວອາດຫຼາດ ເຫຼືອຢູ່ຊ່ອງດຽວ ມີແຕ່ຝາກພີ່ນ້ອງຕິດຕາມທາງຊ່ອງທາງນີ້ແຫຼະ. ຖ້າເປັນຊ່ອງ YouTube ຖ້າເປັນຊ່ອງແຟນເພຈ ກໍແມ່ນບ່າວລີສາຍບຸນແຟນເພຈເນາະ ຫຼືວ່າຊ່ອງບ່າວລີສາຍບຸນ V2 ເພາະບ່າວລີມີສອງເພຈຄືກັນເດ້. ເວົ້າຕື່ມອີກໜ້ອຍໜຶ່ງກ່ອນ. ເບິ່ງ ຊິໃຫ້ເບິ່ງ ສາຍບຸນ ນີ້ ອັນນີ້ກໍອີກເພຈໜຶ່ງ. ບ່າວລີມີສອງເພຈ ນີ້ກໍອີກເພຈໜຶ່ງຄືກັນ ຄົນຕິດຕາມຊິຮອດ 60,000 ແລ້ວ 59,000. ອັນນີ້ກໍອີກເພຈໜຶ່ງ. ໄປລະພີ່ນ້ອງເອີຍ ເມື່ອຍ ຕື່ນແຕ່ເຊົ້າ ຕື່ນເດິກລຸກເຊົ້າມາ ມາພໍ້ຂ່າວບໍ່ດີອີກ. ບ່າວລີກໍນອນໜ້ອຍດຽວໜຶ່ງມື້ຄືນນີ້ກໍ ແລ້ວກໍພາເມຍມາໂຮງໝໍ. ໄປລະ ຢູ່ດີມີແຮງ ຂອບມົກຂອບໃຈຫຼາຍໆ ທີ່ໃຫ້ກຳລັງໃຈບ່າວລີໂດຍຕະຫຼອດມາ. ສະບາຍດີເດີພີ່ນ້ອງເດີ ບາຍບາຍ.